ເຮົາຕ້ອງດີບໍ່ດີ ພໍອັນຄວາມຄິດເຫັນນະ ຖາມຄວາມຄິດເຫັນນ້ອງຕຸກພ້ອມ ຂ້ອຍວ່າ ຄັນວ່າເພິ່ນ ອັນນີ້ກໍ ເຈົ້າວ່າຈັ່ງໃດ? ໃນຄວາມຄິດຂອງເຮົານີ້ ມັນກະເວົ້າງ່າຍໆວ່າ ຢ້ານໄວ້ ດິນຕອນນີ້ນະ ມັນລະບຸເປັນຊື່ລູກລາວເບິດສີ່ຄົນ ມັນບໍ່ມີຊື່ຜົວຊື່ຫຍັງຂອງນ້ອງຕຸກ ບໍ່ໄດ້ໃຫ້ກ່ຽວເລີຍນະ ເວົ້າງ່າຍໆຊະ. ລາວເປັນພໍ່ແລ້ວ ລາວສາມາດຢູ່ໄດ້ໃນດິນຕອນນີ້ ລູກລາວທັງສີ່ນີ້ ເຂົາອາດຈະໃຫ້ຢູ່ ເວົ້າງ່າຍໆຊະ. ແຕ່ວ່າຖ້າເຮົາເຮັດ ຫຼືວ່າຖ້າມີຜູ້ຫຼັກຜູ້ໃຫຍ່ຊ່ວຍເຂົ້າມາ ຫຼືວ່າຢາກປຸກກະຕ໊ອບມາຫຍັງ ຫຼືອັນທາງນ້ຳທາງນີ້ ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີພີ່ນ້ອງເດີ. ມື້ນີ້ຢູ່ກັບເບົາລິພີ່ນ້ອງເນາະ. ມື້ນີ້ເບົາລິກໍວ່າຊິເຂົ້າມາຫາອ້າຍຈ້ອຍພີ່ນ້ອງ ຫຼືວ່າພໍ່ຈ້ອຍຂອງນ້ອງຕຸກຫັ້ນລະພີ່ນ້ອງເອີຍເນາະ. ໃນເວລາສາຍໆພີ່ນ້ອງ ມື້ນີ້ 9 ໂມງປາຍແລ້ວ 10 ໂມງແລ້ວເນາະ. ມາກໍຄືວ່າງຽບເຫງົາແທ້ພີ່ນ້ອງເນາະ ເຮືອນຊານລານແປ້ນກໍຄືບໍ່ມີຜູ້ຢູ່ຫັ້ນນະ. ຕິດເດີ ເອົ້າ ໄດ້ຍິນແຕ່ສຽງເພງພີ່ນ້ອງເນາະ ຈັກໃຜຢູ່ແຖວນີ້. ໄດ້ຍິນສຽງລົດດຸດພ້ອມ ສຽງເພງນຳ. ນ້ອງກະຕຸກກໍຈັກເປັນແນວໃດ. ວານນີ້ເບົາລິບໍ່ໄດ້ມາພີ່ນ້ອງເນາະ ຄາໄປຊ່ອຍງານບຸນເພິ່ນ ວ່າຊັ້ນຊະ ຊ່ອຍເສີບອາຫານ ຊ່ອຍນັ້ນນີ້ລະ ພີ່ນ້ອງເນາະ ຍາດພີ່ນ້ອງເພິ່ນ ເປັນປ້າງານ ຊ່ອຍງານປ້າ ກໍເລີຍບໍ່ໄດ້ມານຳໝູ່ວານນີ້ຫັ້ນນະພີ່ນ້ອງເນາະ. ນີ້ລະພີ່ນ້ອງເນາະ ເຮົາກະຢູ່ທີ່ເຮືອນນ້ອງກະຕຸກ. ອັນນີ້ກະປະຕູເກົ່າລາວພີ່ນ້ອງເອີຍເນາະ. ທີ່ເດີ ນີ້ ໂອ້ ມີແຕ່ຂີ້ໄກ່ຕົວນີ້ພີ່ນ້ອງ. ມີແຕ່ຂີ້ໄກ່ໄດ໋ນີ້ເນາະພີ່ນ້ອງເນາະ. ພີ່ນ້ອງເນາະ ດຽວບ່າວລິຊິວ່າຈັ່ງຊີ້ເດີພີ່ນ້ອງເນາະ. ພໍ່ຈ້ອຍນີ້ລາວກໍຢູ່ເຮືອນຫຼັງນີ້ໃນຕອນນີ້ນະ ຢູ່ເຮືອນຂອງອັນນີ້ຫຼາຍພີ່ນ້ອງ ທີ່ມີເລື່ອງມີລາວກັນແຕ່ກ່ອນເນາະ. ຕິ ກໍເລີຍເຮົາກໍເບິ່ງວ່າທາງ ສົມມຸດວ່າເນາະພີ່ນ້ອງເນາະ ສົມມຸດວ່າພໍ່ຈ້ອຍນີ້ຢາກຢູ່ແບບດົນໆນີ້ ເບົາລິຢ້ານແບບຊິຜິດກັນອີກຫັ້ນນາ ຢ້ານແບບວ່າທາງປູ່ຍ່ານ້ອງຕຸກກໍຊິບໍ່ຄ່ອຍໂອເຄອີກ. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນນະບໍ່ພີ່ນ້ອງເນາະ ເພາະວ່າອ້າຍຈ້ອຍລາວກໍພາເມຍໃໝ່ລາວມາຢູ່ເນາະ ແບບນັ້ນກໍຢ້ານທາງປູ່ຍ່ານ້ອງຕຸກກໍວ່າບໍ່ໂອເຄກັນອີກຫັ້ນນະ ພາກັນບໍ່ໂອເຄ ແລ້ວກໍຊິເວົ້າກັບກັນອີກເນາະພີ່ນ້ອງ. ອັນນີ້ກໍເຮົາກໍບໍ່ເຂົ້າໃຈຄືກັນໄດ໋ ເຮົາຢ້ານໄວ້ຫັ້ນນະ ຢ້ານໄວ້ຄືກັນ. ຈັກໜ້ອຍວ່າທີມງານຊຸມເຮົາເຂົ້າມາຫຍຸ້ງວຸ່ນວາຍ ແລ້ວລະພາບ່າວຈ້ອຍມາຢູ່ຫັ້ນນາ. ອັນນີ້ກໍທາງທີມງານເຮົາບໍ່ໄດ້ພາມາຢູ່ເດ້ພີ່ນ້ອງເອີຍເນາະ ວ່າເພິ່ນກໍມາຢູ່ນຳລູກເພິ່ນ ແຕ່ວ່າຕອນນີ້ນະນ້ອງຕຸກນະບໍ່ຢູ່. ແຕ່ກ່ອນນະລາວຢູ່ກັບນ້ອງຕຸກນະ ຄັນຢູ່ກັບລູກກໍຄືຢູ່ພີ່ນ້ອງເນາະ ແຕ່ວ່າຢູ່ກັບເມຍສອງຄົນແລ້ວມັນເປັນອັນນັ້ນນະ ຢູ່ບໍ່ດົນນະ ຢູ່ໄດ້ຢູ່ພີ່ນ້ອງ ແຕ່ວ່າຢູ່ອັນນັ້ນນີ້ ເບົາລິເກງວ່າ ອັນນີ້ກໍເຮົາຄິດເອງນະພີ່ນ້ອງ ເກງວ່າທາງປູ່ຍ່າຂອງນ້ອງຕຸກນະ ເພິ່ນອາດຊິບໍ່ຄັກບໍ່ແນ່ນະ. ໃນເມື່ອໃນຕອນນັ້ນເນາະ ໃນຕອນນັ້ນກໍຄືບ່າວໄລຫັ້ນກັບເມຍໃໝ່ລາວມາຢູ່ ກໍມີບັນຫາກັນແຫຼະ ຢ້ານມັນແບບວ່າມັນຂັດແຍ່ງກັນຕະຫຼອດຫັ້ນນະພີ່ນ້ອງເອີຍເນາະ. ອັນນີ້ກໍໄດ້ ເຮົາກໍຕ້ອງໄປຖາມໃນຄວາມເຂົ້າໃຈນະ ອັນນີ້ກໍເຮົາບໍ່ໄດ້ຮູ້ເລື່ອງໃດໂຕນີ້ພີ່ນ້ອງເອີຍ. ໄປເບິ່ງນຳກັນ. ເຮືອນເພິ່ນເຮັດເພິ່ນສ້າງໃຫ້ມັນງຽບເຫງົາແທ້ພີ່ນ້ອງເນາະ. ມີໃຜຢູ່ບໍ່ ບ່າວວຽງ? ງຽບເລີຍມື້ນີ້ເນາະ. ເຮືອນງຽບພີ່ນ້ອງເນາະ ເຮືອນງຽບແທ້ເດ້. ບໍ່ຊົງຊິມີໃຜຢູ່ເນາະ ຂໍອະນຸຍາດເດີພີ່ນ້ອງເນາະ. ເອົ້າ ມີແຕ່ໝານ້ອຍຫັ້ນນະ. ຮະ? ມີແຕ່ໝານ້ອຍ ໝານ້ອຍລາວແຫຼະ ຂະໜາດລາວໄປອັນເຝົ້ານ້ອງຕຸກສີ່ມື້ຫ້າມື້ກໍໝານ້ອຍໂຕດຽວນີ້ແຫຼະຢູ່ນະ ຢູ່ບ້ານນີ້. ເອີ. ລາວຕັກນ້ຳເອົາເຂົ້າໃສ່ກະລະມັງໄວ້ ຕັກນ້ຳເອົາເຂົ້າໃສ່ກະລະມັງໄວ້ເຮືອນນີ້. ເອົ້າ ເພິ່ນຫາຍເອົາ ນີ້ ລາວບໍ່ຢູ່. ຖືວ່າເພິ່ນກໍສຳຫຼວດພົນລະເມືອງຢ່າງດີເດ້ນີ້ນະ. ແມ່ນ ລາວບໍ່ຢູ່ ຫຼືວ່າເຮົາຕ້ອງໂທເບິ່ງລາວບໍ່? ແມ່ນ ເນາະ. ເຈົ້າມີເບີມີເຟສລາວບໍ່? ມີຢູ່ ລາວວ່າ ອັນນີ້ກໍຈະຖາມບ່າວວຽງແບບນີ້ ພີ່ນ້ອງເນາະ ເຮົາຄິດໄວ້ຫັ້ນນະ. ຖາມຢູ່ຮົ່ມບໍ່? ຖາມຢູ່ໃສ ນັ່ງຢູ່ເດ້. ນັ່ງຢູ່ຫັ້ນກໍໄດ້ນະ. ໄປ. ໄດ້ບໍ່? ບໍ່ມີຂີ້ໄກ່ບໍ່? ນັ່ງຢູ່ ວ່ານີ້ກໍນັ່ງຢູ່. ເອີ ຄັນບ່ອນໃດບໍ່ມີຂີ້ໄກ່ກໍນັ່ງ ຄັນມີຂີ້ໄກ່ແລ້ວບໍ່ນັ່ງເລີຍ. ນັ້ນ ລາວໜຶ້ງຢູ່ເຂົ້າມື້ເຊົ້າ ລາວຫາກອອກໄປໄດ້ເຂົ້າຕິດ ປວດນ້ຳມວຍລາວຢູ່. ທີດຽວ ໃສລະ ເຈົ້າຊິນັ່ງຢູ່ໃສ ຊິຖາມ ນັ່ງຢູ່ຫັ້ນບໍ່? ນັ່ງນີ້ແລ້ວ ແນວມັນ. ເຈົ້າເຄີຍນັ່ງຢູ່ຫັ້ນບໍ່? ຕອນນີ້ກໍລາວກໍນັ່ງຢູ່ນີ້ນະ. ເອີ ບໍ່ນັ່ງເດ້ອັນນີ້ນະ. ເຈົ້າຊິຖາມຫຍັງ? ຖາມແບບນີ້ຫັ້ນນະ. ຖາມແບບໃດ? ຂ້ອຍເກງວ່າເນາະ. ໂດຍ. ຂ້ອຍເກງວ່າ ທາງສົມມຸດວ່າ ເວົ້າຍ້ອນກັບໄປບ້ານຫຼັງນີ້ນະ ທີ່ວ່າຕອນທີ່ມີບັນຫານະ ກໍຄືທາງບ່າວໄລຫັ້ນກັບເມຍນະ ເອົາເມຍໃໝ່ມາຢູ່. ໂດຍ. ລະເລີຍເຮັດແບບວ່າ ສ້າງຄວາມບໍ່ສະບາຍໃຈກັນເນາະ. ລະບາດນີ້ ບັດແລ້ວມັນປ່ຽນເວລາໄດ້ບາດນີ້ ອ້າຍຈ້ອຍເອົາເມຍໃໝ່ມາຢູ່ ຄັນຊິຢູ່ເຫິງເຕີບຫັ້ນນະ ຂ້ອຍຢ້ານປະຫວັດສາດມັນຊ້ຳລອຍຫັ້ນນະ ຢ້ານທາງປູ່ທາງຍ່າລາວອາດຊິບໍ່ເຂົ້າໃຈໄດ້ບາດນີ້ຫັ້ນນະ. ຂ້ອຍຢ້ານຕົວນັ້ນໄວ້ກ່ອນ ລະເລີຍ ຄັນສົມມຸດວ່າ ເຈົ້າມີແຜນເນາະ ສົມມຸດມີຜູ້ຫຼັກຜູ້ໃຫຍ່ ອັນນີ້ກໍສົມມຸດໄວ້ໄດ໋ພີ່ນ້ອງ ຢາກເຈາະນ້ຳເຈາະໃນໃຫ້ທາງດ້ານພໍ່ແມ່ຂອງນ້ອງຕຸກນີ້ຢູ່ ພໍ່ເກົ່າແມ່ໃໝ່ເນາະ ເຮົາກໍຕ້ອງຢາກຖາມຕົວນີ້ກ່ອນນະ. ຈັກໜ້ອຍເຈາະລະສອງສາມມື້ແລ້ວກໍໜີໄດ້ຊັ້ນເດ້ ບ່າວວຽງ. ເຮົາຕ້ອງດີບໍ່ດີ ພໍອັນຄວາມຄິດເຫັນນະ ຖາມຄວາມຄິດເຫັນນ້ອງຕຸກພ້ອມ ຂ້ອຍວ່າ ຄັນວ່າເພິ່ນ ອັນນີ້ກໍ ເຈົ້າວ່າຈັ່ງໃດ? ໃນຄວາມຄິດຂອງເຮົານີ້ ມັນກະເວົ້າງ່າຍໆວ່າ ຢ້ານໄວ້ ດິນຕອນນີ້ນະ ມັນລະບຸເປັນຊື່ລູກລາວເບິດສີ່ຄົນ ມັນບໍ່ມີຊື່ຜົວຊື່ຫຍັງຂອງນ້ອງຕຸກ ບໍ່ໄດ້ໃຫ້ກ່ຽວເລີຍນະ ເວົ້າງ່າຍໆຊະ. ລາວເປັນພໍ່ແລ້ວ ລາວສາມາດຢູ່ໄດ້ໃນດິນຕອນນີ້ ລູກລາວທັງສີ່ນີ້ ເຂົາອາດຈະໃຫ້ຢູ່ ເວົ້າງ່າຍໆຊະ. ແຕ່ວ່າຖ້າເຮົາເຮັດ ຫຼືວ່າຖ້າມີຜູ້ຫຼັກຜູ້ໃຫຍ່ຊ່ວຍເຂົ້າມາ ຫຼືວ່າຢາກປຸກກະຕ໊ອບມາຫຍັງ ຫຼືອັນທາງນ້ຳທາງນີ້ ເຮົາກໍຕ້ອງໄດ້ຖາມເບິ່ງທາງເຂົາບໍ່ຕຽງ. ແມ່ນຫັ້ນແຫຼ້ວເນາະ. ໂດຍ. ເພາະວ່າຢ້ານແບບວ່າ ສົມມຸດວ່າເນາະ ເຮົາມາເຮັດໃຫ້ແລ້ວ ແລ້ວຢ້ານ FC ຫຼືວ່າຜູ້ເພິ່ນບໍ່ເຂົ້າໃຈຫັ້ນນະ. ແມ່ນ. ວ່າເຮົາພາເພິ່ນສອງຄົນນີ້ມາຢູ່ເດ້ ບ່າວວຽງ. ແມ່ນແຫຼະ ລາວມາຢູ່ເອງລາວເດ້ນີ້ເນາະ. ແມ່ນ. ລາວມາຢູ່ນີ້ແຫຼະ ລາວກໍນອນຢູ່ນີ້ ເຮືອນລູກລາວ. ທຳອິດນະ ລາວມາຢູ່ນຳລູກ ລູກຊິຄອດເດ້ ແລ້ວລາວ ໂດຍ ມາເຝົ້າ ແລ້ວລະ ເບົາລີວ່າ ສົມມຸດວ່າລາວຢູ່ຫຼາຍເດືອນ ຫຼາຍຟ້າຫຼາຍເດືອນວ່າຊັ້ນຊະ. ໂດຍ. ມັນລະຢ້ານມັນບໍ່ຄັກໃນຫົວມົກຫົວໃຈຂອງປູ່ຍ່າເຂົາແດ່ ແລ້ວກະທາງຜົວເຂົາແດ່ ທາງອີ່ຫຍັງຫຼາຍໆຢ່າງຫັ້ນແຫຼະ ເຮົາຕ້ອງເບິ່ງປຶກສາກັນຫຼາຍໆດ້ານພ້ອມ. ໂດຍ. ເຮົາບໍ່ແມ່ນຄົນທີ່ວ່າເປັນສະພານບຸນໃຫ້ ຊື້ທັງນັ້ນທັງນີ້ໃຫ້ຫັ້ນນະ. ແມ່ນໆ. ເຮົາເປັນຄົນມາຕາມຫຼັງເນາະ. ເຮົາບໍ່ໄດ້ມີສ່ວນກ່ຽວຂ້ອງຫຍັງນຳໜີ້ຢູ່ແລ້ວ ເວົ້າງ່າຍໆຊະພີ່ນ້ອງເອີຍ ມີແຕ່ວ່າເຮົາມາຖ່າຍແລ້ວມາຊ່ວຍເຫຼືອທາງອັນເຂົາພໍ່ຈ່ອຍນີ້ ໃນຊ່ວງນີ້ ຊ່ວງຕຸກຄອດນີ້ ແລ້ວກະ FC ເພິ່ນກໍຢາກໃຫ້ຕິດຕາມເບິ່ງຊີວິດຂອງລາວ ແລ້ວກໍມີຫຼາຍຄົນຢູ່ເພິ່ນສົງສານ ແລ້ວກໍເພິ່ນກໍຍັງບໍ່ແນ່ບໍ່ນອນກັບຊີວິດລາວຫັ້ນນະ ວ່າຊິ ຢູ່ໃສ ຕັດສິນໃຈຊ່ວຍລາວບໍ່ ຫຼືວ່າຊ່ວຍແລ້ວຢ້ານລາວໄປເລ່ລ່ອນຄືເກົ່າ ຢ້ານລາວໄປແບບບໍ່ມີຈຸດຢືນ ຄືວ່າທາງເມຍລາວດຽວນີ້ກໍອອກຄລິບອອກຫຍັງກໍຍັງຢາກຫຼົບໆຊ່ອນໆຢູ່ ເພາະວ່າແມ່ຍັງແບບຮູ້ລາຍລະອຽດຍັງບໍ່ຄັກວ່າຊິຢູ່ນຳກັນໝັ້ນຄົງບໍ່ ກັບທາງອັນພໍ່ຈ່ອຍຕອນນີ້ນະ. ແຕ່ວ່າຖ້າວ່າຢູ່ນຳກັນອະດີກະລາວຍັງບໍ່ໄດ້ເຮັດຮີດເຮັດຄອງ. ເວົ້າຄວາມອັນນັ້ນເນາະ ມັນແບບວ່າບໍ່ຊັດເຈນຈັກຢ່າງ. ແມ່ນໆ ມັນຍັງບໍ່ຊັດເຈນກັບເມຍໃໝ່ນີ້ ທັງບ່ອນຢູ່ບ່ອນເຊົາ ຢູ່ນຳກັນມານີ້ກໍປີປາຍແລ້ວ ຊິຮອດ 2 ປີແລ້ວ ລາວວ່າ ພໍ່ຈ່ອຍວ່າ. ສົມມຸດວ່າຈັກຊິໃຫ້ໃຜໄປໄຫວ້ໄປຂໍ ສົມມຸດວ່າຄວາມຊັດເຈນກໍບໍ່ວຽງ ມັນບໍ່ມີບັດນີ້ ຍາດພີ່ນ້ອງກໍບໍ່ມີ ຄົນຜູ້ດຽວຫົວກຸດຕີນຂາດນະ. ນ້ຳແລ້ວໄປຫາບເອົາມາແຕ່ພຸ້ນເດ້ນີ້. ເຮືອນນ້ອງອ້ອມພຸ້ນບໍ່? ຖຽງໂຕນັ້ນເດ້ ຖຽງໂຕມີກໍໄຜ່ນະ ບໍ່ແມ່ນໂຕເຮືອນນ້ອງອ້ອມ ໜ້າເຮືອນນ້ອງອ້ອມຫັ້ນແຫຼະ ໄປຫາມາແຕ່ພຸ້ນແນວນັ້ນ. ເພິ່ນມີລໍ້ມີຫຍັງກໍໄຄຢູ່ເນາະ ຫາມາຫັ້ນແຫຼະ. ວານນີ້ເຫັນລາວເນາະ ວານນີ້ເນາະ. ວານນີ້ເຫັນລາວ ເພາະວ່າເມື່ອວານນີ້ໄດ້ແຊັດບອກນ້ອງຕຸກ ໃຫ້ນ້ອງຕຸກໂທບອກ ວ່າຍັງບໍ່ມີເບີ ມີເຟສ ມີລາຍເພິ່ນເດ້ ແລ້ວກະມື້ນີ້ກໍເລີຍເຂົ້າມາອີກ ຄິດວ່າລາວຊິຢູ່ ມີທັງ FC ຫຼືວ່າຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພີ່ນ້ອງ ເພິ່ນຖາມມາວ່າໃຫ້ໄປຖາມເບິ່ງແດ່ ວ່າຢາກເຈາະນ້ຳເຈາະໃນ ສ່ຳວ່າຊ່ວຍໄດ້ ສ່ຳເຫື່ອສ່ຳແຮງເພິ່ນ ເພິ່ນອາດຊິຊ່ວຍ ເພິ່ນວ່າເນາະ. ແຕ່ຖ້າມັນເປັນຈິງກໍດີ ກໍເຮົາກໍ ຕ້ອງຖາມກ່ອນໄດ໋ເນາະ. ແມ່ນໆ ຕ້ອງຖາມກ່ອນ ກ່ອນເຮົາຊິໄດ້ເຮັດຫຍັງກັບພີ່ນ້ອງ. ຄືວ່າ FC ເພິ່ນກໍຫຼາຍຄົນຢູ່ເນາະ ເຮົາຖາມໃນເລື່ອງທີ່ດອກທີ່ດິນມາຫຍັງນີ້ແຫຼະພີ່ນ້ອງ ເຮົາກໍຖາມຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນທັກມາແບບນີ້ແຫຼະພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນທັກມາ ເພິ່ນຖາມ ເຮົາກໍເລີຍຖາມຕໍ່ອີກນະ ມັນເປັນໄປໄດ້ບໍ່ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ເຮົາກໍບໍ່ແມ່ນວ່າຊິເຮັດ ທັນເຮັດແລ້ວເຮັດໂລດເນາະ. ແມ່ນ ໆ ສົມມຸດວ່າຜູ້ໃຫຍ່ເພິ່ນຖາມ ເຮົາກໍມາຖາມເບິ່ງ ແລ້ວກໍຊິຖາມຫຼາຍໆດ້ານອີກພີ່ນ້ອງເອີຍ. ໂດຍ. ຊິເຮັດໂລລາລີໆໂລດ ຈັກໜ້ອຍແຮ່ງຊິ ເພິ່ນເຮັດໃຫ້ເພິ່ນຜິດກັນບໍ່ໄດ້ເດ້. ໂດຍ. ໃນເມື່ອມັນຕອນນັ້ນກະຈົນລົງລາຍລັກອັກສອນກັນແລ້ວ ແລ້ວກະຈັກຊິວ່າຈັ່ງໃດລະ ອ້າຍຈ້ອຍລາວພັດເອົາເມຍໃໝ່ແດ່ຫັ້ນນະ. ໂດຍ. ຄວາມໝາຍນະ ຄັນດ້ວຍແຕ່ພໍ່ລາວເອງນີ້ກະໄຄແນ່ຢູ່ດອກ. ແຕ່ວ່າເວົ້າເລື່ອງທີ່ດິນລາວນີ້ ປົກກະຕິນະ ສົມມຸດວ່າ ຄັນມີຜູ້ຫຼັກຜູ້ໃຫຍ່ຢາກໄຖ່ທີ່ດິນໂຕນັ້ນແລ້ວຄືນ ມັນຈັ່ງໂອເຄເນາະ. ລູກຊາຍລາວຈັ່ງໄດ້ຢູ່ນຳຕິ. ແມ່ນ ລູກຊາຍພ້ອມ ຫຼືວ່າລູກຄົນໃດກໍຕາມທີ່ວ່າ ອັນນັ້ນກໍໜີມາຢູ່ ໜີຮ້ອນມາເພິ່ງເຢັນ ກໍຢູ່ແບບສະບາຍໃຈຫັ້ນນະ ໃນດິນໂຕນັ້ນ ຖືວ່າເປັນດິນພໍ່ດິນແມ່ດ້ວຍລະຕອນນັ້ນນະ. ຖ້າມັນເປັນໄປໄດ້ ຄືອັນ FC ເພິ່ນຢ້ານວ່າ ຖ້າມີຜູ້ໄຖ່ຄືນມາດີ ວ່າຢ້ານລາວຂາຍຄືເກົ່າ. ອັນນີ້ກໍສົມມຸດວ່າມີຜູ້ເພິ່ນຊິໄຖ່ ອັນນີ້ກໍອາດຈະໄດ້ຊື້ເປັນຊື່ຜູ້ອື່ນ ອາດຈະມີຊື່ເປັນຊື່ຢູທູບເບີ ມີຫຍັງແບບນີ້ນະເນາະ ຫຼືວ່າເຂົ້າປົນກັນແບບວ່າ ແມ່ນ ລວມກັນ ມັນ ຊິໄດ້ຂາຍບໍ່ໄດ້ນະ ຄັນບໍ່ຍິນຍອມທັງສອງຝ່າຍເນາະ. ແມ່ນ ໃຫ້ເພິ່ນລະບຸໄວ້ເລີຍແບບນີ້ນະ. ເຮັດແນວໃດບັດນີ້ ເຮົາບໍ່ໄດ້ອັນ ໂທຫາລາວດູ ລອງໂທເບິ່ງບໍ່? ແມ່ນ ລາວໄປຕັດອ້ອຍຢູ່ທາງບ້ານດົງແງວພຸ້ນຈັກເນາະ. ລອງໂທເບິ່ງລາວກ່ອນ ຄັນມັນຊິມີນິດເດ້ ທາງລາວນະ. ເວົ້າເບິ່ງເທື່ອລາວອັນເປັນນິດໄວ້ເດ້ເນາະ. ເທື່ອລາວຢູ່ແຖວນີ້ເດ້ຕຸ. ແຕ່ວ່າລາວເຂົ້າໄປຈາກແບັດຈາກໂຄມຢູ່ໃນນີ້ຈັກຕິ. ໃນບ້ານຈັກເບິ່ງ ລອງເບິ່ງ. ຕິດຢູ່ ຫາກບໍ່ຮັບ ຢ້ານລາວຕັດອ້ອຍ. ສະຫວັດດີຄັບລູກຄ້າ. ບໍ່ຮັບເນາະ. ບໍ່ຮັບ ຕັດອ້ອຍແລ້ວ ເບິ່ງ ລາວວ່າມື້ວານນີ້ວ່າຊິຕັດອ້ອຍເດ້ ມາ. ບໍ່ໄດ້ພີ່ນ້ອງເອີຍເນາະ ໂທຫາບໍ່ຮັບສາຍຊ້ຳ. ລາວລົງມາເບິ່ງຢູ່ເລີຍ. ຫຶ ຫຼືວ່າລາວຍ່າງມາບໍ່ທັນບໍ່? ຍົກໂປ້ເບິ່ງດູ ລາວອ່ານບໍ່? ເບິ່ງຢູ່ບໍ່? ໄປຕັດອ້ອຍຢູ່ທາງໃດມື້ນີ້ນະ ບໍ່ໄດ້ຢູ່ເຮືອນບໍ່? ຂ້ອຍມາບໍ່ເຫັນ. ຈັກໜ້ອຍຊິວ່າບໍ່ຢູ່ເຮືອນ ຈູຄືຢູ່ເຮືອນຢູ່ ຊິວ່າເນາະ. ຄິດວ່າຈັງເທື່ອຢ້ານລາວຢູ່ທາງບ້ານພຸ້ນນະພີ່ນ້ອງ ຢ້ານວ່າລາວຢູ່ທາງໃນບ້ານພຸ້ນ ເຮົາກໍເລີຍລອງໂທເບິ່ງ. ຟັງເດີ ຟັງສຽງນຳກັນເດີ. ແມ່ນ. ຕັດອ້ອຍຢູ່ພີ້ ທາງເຂົ້າດົງອຶພີ້. ໂອ້ຍ ຢູ່ໃສລະບາດນີ້? ບໍ່ໄດ້ແມ່ນຢູ່ບ້ານດົງໝາກງຽວ ໂຕເຈົ້າເວົ້າບໍ່? ຢູ່ບ້ານດົງໝາກອຶ. ທາງໃດບ້ານດົງໝາກອຶ? ພຸ້ນເຈ້າ ທາງໃດ? ດົງອຶ ມັນກໍຫຼາຍ ມັນກວ້າງແລ້ວດົງໝາກອຶ ດົງໝາກອຶ ໄປນີ້ກໍດົງໝາກອຶເບິດແລ້ວແຖວນີ້ ມັນອຶໃຫຍ່ເນາະ. ດົງໝາກອຶນະ ມັນນຳບໍ່ພໍ້ດອກບ່າວວຽງເອີຍ. ຈັກຢູ່ສວນໃດຕິ. ແຖວນີ້ແຮ່ງມີແຕ່ສວນອ້ອຍເນາະ. ແມ່ນ ຢູ່ດົງໝາກອຶນີ້ ດົງໝາກອຶ ວິດໂນນຊັນຂຶ້ນມາ ມີທາງແດງແວ່ເຂົ້າມາ. ອໍ ວິດໂນນຊັນຂຶ້ນມາແລ້ວ ມັນລ້ຽວທາງນີ້. ແມ່ນ. ທາງເຂົາຍາມຫັ້ນເດ້. ບັງຕຳຫຼວດບໍ່? ໃກ້ໆ ໃກ້ຊິຮອດຕຳຫຼວດນະ. ເນາະ. ແມ່ນ. ໄກເຕີບບໍ່? ອັນໄປຈາກນັ້ນໄປໄກເຕີບບໍ່? ອັນນີ້ບໍ່ແມ່ນຫຍັງພີ່ນ້ອງ ລາງເທື່ອເຮົາກະພໍຊິໄດ້ໄປຫາບ່ອນເອົາຕານ້ອຍກໍໄດ້ ມັນບໍ່ອັນນັ້ນ. ຄັນມັນບໍ່ໄກເນາະ. ແມ່ນ ຄັນມັນບໍ່ໄກຫັ້ນນະ ແຄ່ວ່າເຮົາກໍຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກໍຢາກຖາມ ຄືຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເຮົາມາຖາມນີ້ແຫຼະ ນີ້ເພິ່ນ ເທື່ອເຮົາພໍຊ່ອຍເປັນໄປໄດ້ຫັ້ນນະ. ແມ່ນ. ອໍ ຕິໂທ. ບໍ່ໄກ ເຂົ້າມາໜ້ອຍດຽວກໍຮອດ ມີເຮືອນຫຼັງແດງໆແຄມທາງດອກ. ອໍ ໂອເຄ ໂອເຄ ແລ້ວເຮົາຊິແລ່ນໄປເບິ່ງເດີ. ເພາະວ່າຢູ່ຫັ້ນມັນບໍ່ຢາກມີສັນຍານໄດ້ ວິດອອກໄປນີ້ຂຶ້ນໄປນີ້. ແມ່ນບໍ່? ໂທແລ້ວລາວຮັບບໍ່ໄດ້. ມັນບໍ່ໄດ້ມີສັນຍານແນວຂຶ້ນໄປນີ້ ແຕ່ຢູ່ນີ້ ທາງແດງ ທາງແດງມີປ້ອມຍາມນະບໍ່? ຖາມລາວດູ ວ່າດົງໝາກອຶ ເຂດດົງໝາກອຶເບິດໄດ໋ແຖວນັ້ນນະ. ແລ້ວຄັນພໍຊິອອກໄປລັດໃນທາງແວ່ນີ້ກໍໄດ້ ທາງແວ່ເຂົ້າມາ ຢ່າງຖືກສວນຫັ້ນນະ. ໂດຍ ໂດຍ ອັນ ຍັງບໍ່ໄດ້ຮອດປ້ຳຕຳຫຼວດຍາມລະວ່າ ຢູ່ຫວ່າງອັນທາງແວ່ກ່ອນຊິຮອດປ້ຳຍາມຕຳຫຼວດນີ້ວ່າ ໄປຮອດຫັ້ນແລ້ວຊິແຊັດຫາເລາະ. ເອົ້າ ພີ່ນ້ອງ ຖືວ່າລາວຢູ່ແຖວໆນີ້ລະ ມີແຕ່ວ່າເຮົາກໍໄດ້ຊິຖາມຫຼາຍໆອັນຫຼາຍໆແນວ ພີ່ນ້ອງເອີຍເນາະ. ເຮົາຖາມໃຫ້ກະຈ່າງກະແຈ້ງ ແລ້ວກໍໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ເຮົາບໍ່ຢາກເຮັດໂດຍພາລະການຫັ້ນນະ ອີ່ຫຍັງກໍໄດ້ເນາະພີ່ນ້ອງ. ໂອເຄເດີພີ່ນ້ອງ ຈັ່ງໃດກໍຢູ່ດີມີແຮງພີ່ນ້ອງ ສະບາຍດີ.